ໄປທ່ຽວມາລະ ຄລິບຍັງບໍ່ໝົດເນາະ ຍັງຕັດຕໍ່. ອັນນີ້ແມ່ນໄປເບິ່ງລົດໄຟລອດຕຶກເນາະ ຕຶກນີ້ປະມານ 16 ຊັ້ນ. ເຮົາຊິຍ່າງມາ ແລ້ວກະຊິຍ່າງລົງມາ ແລ້ວມາຂຶ້ນລົດໄຟໂຕທີ່ວ່າລອດຕຶກນີ້ແຫຼະເນາະ. ຂຶ້ນລົດໄຟ ເພາະວ່າຊິໄປເບິ່ງບ່ອນທີ່ວ່າໃຫ້ມັນເຫັນຊັດໆວ່າລົດໄຟລອດຕຶກເປັນແນວໃດຫັ້ນນະ. ເພາະວ່າຄັນເຮົາບໍ່ໄປຍ່າງໄປອີກປະມານກິໂລໜຶ່ງນີ້ ບໍ່ຮູ້ວ່າລົດໄຟລອດຕຶກຢູ່ໃສເນາະ. ຄົນກໍຊິປະມານນີ້ແຫຼະ ລຽນຄິວກັນໄປ ແຕ່ບ່ອນລົງຂັ້ນໄດກັບບ່ອນຄົນລຽນຄິວນີ້ປະມານ 1 ກິໂລເນາະ ຈັ່ງຍ່າງມາຮອດເຫັນລົດໄຟລອດຕຶກຢູ່ບ່ອນນີ້ ຈັ່ງຖ່າຍໄດ້ເນາະ. ຜູ້ໃດແຂງແຮງຍ່າງຫັ້ນກໍຈັ່ງໄປໄດ້ເນາະ. ບ້ານເຂົາເຈົ້າກໍເປັນຈັ່ງຊີ້ແຫຼະ ຈະເລີນ. ແມ່ແກ້ວກໍເລີຍວ່າເກັບມາຝາກມາຕ້ອນ FC ທັງຫຼາຍ ບໍ່ໄປກໍໄດ້ເບິ່ງນຳແມ່ແກ້ວເນາະ. ໂອເຄ ໂຊກດີ ກົດໄລໃຫ້ແມ່ແກ້ວແດ່ເດີ ທີ່ເຫັນຄລິບແມ່ແກ້ວ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ໂຊກດີທຸກຄົນເດີ ບາຍບາຍ.